ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງ ພົບພໍ້ກັນຄືເກົ່າ. ເອົາ ພີ່ນ້ອງເອີຍ ມື້ນີ້ກະມາຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ ກະຊິມາດຳນາກ່ອນພີ່ນ້ອງເອີຍ ກ່ອນຊິໄປວຽກເນາະ. ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງເອີຍ ຄືວ່າໄດ້ ເຮົາຍັງບໍ່ທັນໄດ້ຄ່ອງປານໃດເນາະ ໃນເລື່ອງການດຳໄຮ່ດຳນາພີ່ນ້ອງເອີຍ. ແລະ ອີກຢ່າງໜຶ່ງມັນກໍເປັນດິນທີ່ວ່າດິນດາກພີ່ນ້ອງ ດິນນູນແດ່ ບໍ່ຄືນາດິນຊາຍເດ້ພີ່ນ້ອງເອີຍເນາະ. ກໍຊິໜຽວ ຄາດເທື່ອໜຶ່ງ ໂອ້ຍ ດຳໄດ້ເປັນທິດພຸ້ນແຫຼະພີ່ນ້ອງເນາະ ແຕ່ວ່າມັນບໍ່ແດດເນາະ ເພາະວ່າມັນໜຽວພີ່ນ້ອງເອີຍ. ວ້າໂທ້ ຍາກຕອນຄາດຕອນໄຖນີ້ກໍບໍ່ແຮງພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກເປັນກຳລັງແຮງຈິດກຳລັງແຮງໃຈເດີພີ່ນ້ອງເດີເນາະ. ມື້ວານນີ້ກໍຖາມທາງນ້ອງໂອເພິ່ນພີ່ນ້ອງເອີຍ ເພິ່ນກໍຢາກມາດຳນາຊ່ອຍ ແລ້ວກໍຢາກ ເອົາ ບໍ່ຈ້າງນ້ອງໂອບໍ່ໄປດຳນາຊ່ອຍພີ່ນ້ອງເອີຍເນາະ. ຄືທາງບ່າວສາລີນີ້ກໍຢາກຈ້າງເພິ່ນມາດຳນາຊ່ອຍຢູ່ ແຕ່ວ່າພຽງແຕ່ບ່າວສາລີບໍ່ມີງົບໃນເລື່ອງການຈ້າງນ້ອງເພິ່ນມາພີ່ນ້ອງເອີຍ. ແລະ ອີກຢ່າງໜຶ່ງກໍທາງນ້ອງເພິ່ນກໍຫຍຸ້ງວຽກພີ່ນ້ອງເນາະ ຊ່ວງນີ້ກໍເນາະ ເພາະວ່າໜຶ່ງນີ້ກໍຄືເລື່ອງເຮືອນເລື່ອງຊານເນາະ ທາງຊ່າງເພິ່ນກໍຍັງເຮັດວຽກເຮັດງານຢູ່ທາງບ້ານພີ່ນ້ອງເອີຍເນາະ. ໂອ້ ຖ້າວ່ານ້ອງເພິ່ນບໍ່ຄາວຽກນີ້ພີ່ນ້ອງເອີຍ ກໍໄປຢ່າງເນາະ ເພາະວ່ານ້ອງຊ່ວງນີ້ເພິ່ນກໍວຽກເພິ່ນຫຼາຍແດ່ພີ່ນ້ອງເອີຍເນາະ. ເພາະວ່າຊ່າງເພິ່ນກໍມາເຮັດນ້ອງເພິ່ນພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ ດຽວຊິຖ່າຍພາບບັນຍາກາດເນາະ ຕອນດຳໄຮ່ດຳນາພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ພີ່ນ້ອງເອີຍເນາະ ດຽວບ່າວສາລີຊິຕັ້ງກ້ອງໄວ້ທາງເທິງພີ່ນ້ອງເອີຍເນາະ. ກໍຊິບໍ່ເຫັນປານໃດເດີພີ່ນ້ອງເດີເນາະ. ທາງແມ່ກຳລັງດຳແຫຼະ ໄປເບິ່ງກ່ອນພີ່ນ້ອງເອີຍເນາະ. ເປັນໝ່ອງເປັນໝ່ອງເລີຍພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ. ດຳນາບໍ່ມີນ້ຳ. ດຳນາບໍ່ມີນ້ຳ. ເຮັດໄດ້ຄືດຳນາບໍ່ມີນ້ຳ? ນ້ຳມັນບໍ່ມີ ມີຂ້າງດຽວ. ມີແຕ່ຂ້າງພຸ້ນເນາະ. ແມ່ນ. ໂອ້ ໃຊ້ນ້ຳຈົນບົກນ້ຳຫ້ວຍກໍຍັງ ມັນນູນທາງພີ້ເດ້ ເດ້ຊະ. ຕ້ອງແປງນາໃໝ່ ຕ້ອງເອົາລົດຟອດມາດັນໄປໃໝ່ເນາະ. ວ່າຊັ້ນແຫຼະ ມັນຫາບໍ່ມີເງິນນະ. ບໍ່ມີເງິນດັນຕິ. ພີ່ນ້ອງເອີຍ ໄປເນາະ ບາດນີ້ ໂອ້ ດຳນາໄປທາງໜ້າບາດນີ້ເນາະ. ແຕ່ກໍເອົາແຕ່ກົ້ນໄປຕິ. ເອີ ແຕ່ກໍຫັນຖອຍກົ້ນໄປ. ຄັນເອົາກົ້ນໄປບັດຢຽບມັນແຈບ ມັນບັດແຮງຍຶກບໍ່ໄດ້ບາດ. ເອີ ບັດດິນບັດເຈັບອັນນີ້ຕິບໍ່? ນີ້ແຫຼະ ຂໍຍຶກໄປ. ນີ້ກໍເປັນດຳມື້ວານນີ້ພີ່ນ້ອງເນາະ ເຈົ້າຕົວເຈ້ນະ ຖືວ່າໄດ້ໜ້ອຍໜຶ່ງນະພີ່ນ້ອງເອີຍ. ລອບແລງ ນີ້ລອບເຊົ້າ. ເບິ່ງນີ້ກ່ອນພີ່ນ້ອງເອີຍ ນາດິນຊາຍ ຊາຍດິນດາກ. ນີ້ກໍເປັນໄຮ່ຕົວທີ່ວ່າຫວ່ານພີ່ນ້ອງເອີຍ. ຕະກີ້ວ່າຊິດຳຕົວນີ້ ໄຮ່ນີ້ນຳເນາະພີ່ນ້ອງເອີຍ ແຕ່ວ່າ ແຕ່ແມ່ວ່າປ່ຽນໃຈແລ້ວວ່າຊັ້ນ ຫວ່ານເອົາເລີຍວ່າຊັ້ນ ພີ່ນ້ອງເອີຍເນາະ. ນະ ຕິຄືບໍ່ໄດ້ ຝົນບໍ່ຕົກໃສ່ພີ່ນ້ອງເນາະ. ຢາກຊິໂລດບໍ່ວອດແລ້ວເຂົາກໍໄດ້. ດຽວຊິວ່າສະດີຊິຕັ້ງກໍໄວ້ພີ້ກໍໄດ້ພີ່ນ້ອງເອີຍເນາະ. ໂອ້ໂທ້ ເຫັນມຸມນີ້ພີ່ນ້ອງເອີຍ ງາມໆໆ. ບິ່ງກ່ອນພີ່ນ້ອງເອີຍ. ໄປ ຮຽບຮ້ອຍເນາະ. ນ້ອງເອີຍ. ຖືວ່າຍັງຫຼາຍຢູ່ເດ້ພີ່ນ້ອງເອີຍເນາະ. ໄປຈ້າພີ່ນ້ອງເນາະ, ສຳລັບຄລິບນີ້ກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຝາກກົດໄລກົດແຊກົດຕິດຕາມເນາະພີ່ນ້ອງເອີຍ. ແລ້ວຊິດຳນາຕໍ່ກ່ອນອີກພີ່ນ້ອງເອີຍເນາະ. ເຮົາພໍ້ກັນຢູ່ພະລານບັດນີ້ພີ່ນ້ອງເນາະ. ມື້ນີ້ກໍຊິໄປຫາທາງປະຕູໂຈຍພີ່ນ້ອງເອີຍ ມື້ນີ້ເນາະ. ໄປຊະພີ່ນ້ອງເນາະ, ລ່ຳລາໄປກ່ອນເນາະ. ສະບາຍດີເດີພີ່ນ້ອງເດີ, ສະບາຍດີ.